ຢາກໂຊເດ້ ຢາກໂຊອັນເຫື່ອແຮງບໍ່? 560,000. ແມ່ນ. ລ້ານບໍ່ນະ? ແມ່ນ. ເອີຍ. ເອົາປານນີ້ລະຊິໄດ້ລູກ ອາຍຸ 60 ແລ້ວເນາະ. ໂດຍ ໜຶ່ງ ສອງ ສາມ ສີ່ ຫ້າ 560,000 ບໍ່ແມ່? ມາເລີຍ ມາເລີຍ ຄ່ອຍເດີ. ມາ ມີແຕ່ອັນງາມໆ ບາດນີ້ເນາະ. ຊິປະມານ 50 ເຊັນລະມັ້ງນີ້ພີ່ນ້ອງເອີຍ. ເສົາ ຈັງຫວະບໍ່ດີ ທຳມະດາຢູ່ ອັນ 50 ນີ້ເນາະ. ລອງເບິ່ງຂ້ອຍວ່າ ບໍ່ໜັກເກີນ. ໂອ້ຍ ປູນຊ້ຳ ບໍ່ແມ່ນໄມ້. ໂອ້. ພໍດີທາງບ່າວຕູນພີ່ນ້ອງເອີຍ ອອກມາໂຫຼດຄລິບ ແລ້ວກໍເລີຍແວະຖາມທາງຮ້ານເພິ່ນເນາະ ກະເຂົ້າມາເບິ່ງຕີນເສົາ ຄືເຮົາໄດ້ຄຸຍກັນໄວ້ນັ້ນແຫຼະ. ຕີນເສົາ 12 ຕີນເນາະ ເປັນແບບຊີ້ພີ່ນ້ອງເອີຍ ພຽງເນາະ ແຕ່ວ່າໂຕອັນມີເຫຼັກຢູ່ຕົງກາງນັ້ນ ບໍ່ມີ ເພິ່ນບໍ່ໄດ້ຫຼອມໄວ້ຊ້ຳວ່າຊັ້ນເນາະ. ແຕ່ວ່າບໍ່ຮູ້ດອກລາຄາວ່າເທົ່າໃດ ດຽວທາງບ່າວຕູນຊິຫາຖາມ ແລ້ວກໍຟັງໄປພ້ອມໆກັນເນາະ. ເພິ່ນກຳລັງເຮັດສົງເຮັດເສົານຳແດ່ພີ່ນ້ອງ ຢູ່ໃນທາງເຂົ້ານີ້ແຫຼະ. ໃສອັນນ້ອງ ທາງແມ່ເພິ່ນມາແລ້ວ. ໂອເຄ ດຽວເບິ່ງນຳກັນເດີພີ່ນ້ອງເດີ. ກ່ອນ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຜູ້ສູ່ຄົນເນາະ. ພົບເຈີກັນກັບບ່າວຕູນໃນຄລິບນີ້ເນາະ. ອອກມາສັ່ງເສົາກ່ອນພີ່ນ້ອງເອີຍ ດຽວເຮົາເບິ່ງໄປນຳກັນ ລາຄາເນາະ ວ່າຊິຕົກເສົາເທົ່າໃດ. ພໍບໍ່ດີ ພໍດີນີ້ແຫຼະ ລົດສົ່ງເພິ່ນ ເພິ່ນບໍ່ມີຊ້ຳວ່າຊັ້ນເນາະ. ສຳບາຍດີເດີແມ່ເດີ ສຳບາຍດີ. ມາຊື້ຕີນເສົາ ຂາຍເທົ່າໃດນີ້? ອັນໜຶ່ງ 80,000 ກີບ. ອັນໜຶ່ງ 80,000 ກີບ. ເອົາ ໂອເຄ ບາດນີ້ພີ່ນ້ອງເອີຍ ກໍຄື ມີກະດາດເກົ່າ ກະດາດຫຍັງບໍ່? ມີຢູ່ບໍ່ແມ່ ກະດາດເກົ່າ? ນີ້ແຫຼະ ນະ ເຮົາຢາກຮອງທ້າຍນີ້ນະ. ອັນນີ້ບໍ່? ຖົງປຸຍນີ້ ຖົງນີ້ບໍ່? ຖົງກະສອບນະ. ບໍ່ໄດ້ຫ່ວງຕິ? ໄດ້ຢູ່ບໍ່? ໄດ້ຢູ່ເນາະ. ເອີ ໂອເຄ ເອົາມາຮອງໃຫ້ນີ້ ບໍ່ ນ້ຳໜັກມັນກະອັນນີ້ຢູ່ ຄັນວ່າເປັນບລັອກເປັນຫຍັງໄດ້ຢູ່. ໂດຍ ມີຂ້ອຍເດີນີ້. ໂດຍ. ຊື້ໃໝ່ເວັນນີ້. ອັນນັ້ນກໍນັ້ນແຫຼະ ເປັນຫຍັງ ມີເຈົ້າກໍມີເຈົ້າ ໂຍ ໄດ້ເດ້ ເຫັນວ່າມີໝີ່ເດ້ ມີໝີ່ໄດ້ນີ້. ຮະ ຂ້ອຍຍັງຄາໃຈຢູ່ ດຽວຂ້ອຍຊິເອົາເຂົ້າໄປໃໝ່ ຂອງຂ້ອຍ ຂອງຂ້ອຍ ຂ້ອຍຊິຊື້ ເອົາ ເຈົ້າຊິຊື້ຕໍ່. ໂອ້ຍ ມີແນວລະ ມີແນວເພິ່ນນະວະ. ເອີ ມີກໍພຸ້ນແຫຼະ ອອກເອົາຢູ່ນອກກັນກໍໄດ້. ເອີ ເອົາມາ ເອົາມາ ໂອເຄ. ເອີ ໃສ່ກະປູແລ້ວເດ້ ພໍແລ້ວ. ເອົາ ຄັນວ່າ 12 ເບິດບໍ່ອ້າຍ? ເບິດດອກ. ນ້ຳໜັກອັນໜຶ່ງມັນເທົ່າໃດ? ເບິດກະຢ້ານມັນໄປບໍ່ລອດແລ້ວບໍ່ດີ ເຮົາກໍຄ່ອຍທະຍອຍເອົາ. ຕໍ່ເສົາບໍ່ແມ່? ເອີ ໄດ້ຢູ່ ໄດ້ຢູ່ ຄັນຊ່ຳ ໄດ້ບໍ່ ບໍ່ດີ ດຽວລະ. ເອົາຫຍັງມາແມ່ ຢູ່ຫຍັງນະ? ໂດຍ ໂດຍ ໂດຍ. ລວກມາປາງຫຼາຍບໍ່? ສາວຕຸ້ຍຄົນໜຶ່ງນັ້ນແຫຼະ. ຊ່ຳຜູ້ສາວຕຸ້ຍຄົນໜຶ່ງ. ຄັກອີ່ຫຼີແມ່ລາວນີ້ກໍໄດ້ ສາວຕຸ້ຍ. ເອີ ກິ້ງເອົາເດີ ບໍ່ດີເດີ ຊັ້ນມາພີ້ມາ. ໂອ້ ໂຈມມັນເຈັບແອວແທ້ເດ້ນະ. ກວ່າໄດ້ 50 ແມ່ເອີຍ. ເອົາ ວ່າຍັງກວ່າຢູ່ເນາະ. ເອົາ ຝົນກໍຊິຕົກພໍຝົນບາດນີ້. ອັນໂຕອັນ 40 ເຊັນນີ້ມັນ 50 ໂລ. ໂຕ 40 ເຊັນນັ້ນບໍ່? ແມ່ນ. ເອີ ໂຕນັ້ນລື່ນໄປ 10 ເຊັນ. ໂດຍ. ກວ່າມັນໜັກ 50 ປາຍ ບໍ່ເກີນ 60. ໃສ່ເບິ່ງມາ ດຽວຊິອັນຂຶ້ນໄປຄຶ່ງຊ່ອຍບອดี้ກ່ອນ. ເອົາຍາວເອີຍ. ໄດ້ຢູ່ບໍ່? ເອົາ ໂຕ ໂຕ ຫັ້ນ ຮ້ອຍບາດນີ້ ຮຽບຮ້ອຍ. ຫາໄດ້ເດີ ປັນຍາເດີ. ໂອເຄ ໂອເຄ. ໂດຍ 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 ຄື ເອົາຈັ່ງນັ້ນບໍ່ດີ? ຊື່ຫຍັງເຮີ້ຍ? ຊື່ຄຳແຫຼ້ ຊື່ຄຳແຫຼ້. ເອົາແລ້ວບາດນີ້ ຫ້ອງລົດ. ວັນນີ້ນ້ອງພອນດວງດີ ຮະ ຊິກເອົາຫວາ? ບໍ່ ເອີ ຊິກເອົານີ້ ຊິກຄື ສຽງຊິບໍ່? ໄປເອົາ ຍໍໃຫ້ມັນໜັກ. ຢາກໂຊເດ້. ຢາກໂຊອັນເຫື່ອແຮງບໍ່? ໄຫວເດ້ ຕີນເຂົາເດ້. ຈົບເລີຍ. ຄືເດ້ ຄືຢູ່ ບໍ່ໄດ້ບໍ່? ນີ້ເດ້ ລະວັງເດີ. ເຂົ້າ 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 ກິນມາ ກິນມາ. ຊິບໍ່? ຫົກອັນບໍ່? ຢ່າວ່າມັນໜັກເດີບໍ່ດິ ບໍ່ໜັກບໍ່? ມັນຢ້ານກະບາບລົດເດີຂ້ອຍ. ບໍ່ໄດ້ຢູ່. ຈຶບ ເບິ່ງ ປູນຊັກ ເອີ ໜັກໃດ ເຮົາກໍທ່ຽວເຂົ້າເອົາ. ເຈັດ. ເຫັນວ່າປາກບໍ່ໄດ້ກໍໃສ່ລາວເອົາ ລາວເອົາກໍບໍ່ໄຫວເດ້ເຮີ້ຍ. ພໍກ່ອນນະ ເນາະ. ເຈັດ ພໍ ພໍກ່ອນ. ເບິ່ງ ເບິ່ງສະພາບກ່ອນ. ດູໂຕນໄມ່ໄດ້ເບິ່ງດ້ວຍ ນອນເໜືອບເໜືອບຕິ. ປະທາງເພິ່ນແຮງບໍ່ດີຢູ່. ເອົາລົງໃນອຶກຕິເຮີ້ຍ. ເອີ ໂອເຄ ມື້ອື່ນຊິມາແກ້ວໃໝ່. ດຽວເຮົາຊິຈ່າຍບາດດຽວນັ້ນແຫຼະ ດຽວມື້ອື່ນເຮົາຊິມາເອົາ. ມາຊຸມື້ຢູ່. ໂດຍ. ຈ່າຍເງິນລາວໄວ້ລາວກໍໄດ້. ໂດຍ. ເອົາລົງຕິ ໂຍ. ໂອ້ ມັນກວ່ານະເນາະ ຈັກຢັນໄດ້ຂ້ອຍ. ບໍ່ພໍເທົ່າແລ້ວແຫຼະ ພໍດີເປະເລີຍ. ແມ່ນ. ໄປຊ່ອຍເຈົ້າ ໄປຊ່ອຍເຮັດເຮືອນໃຫ້ເຂົາເຈົ້າ. ຊື້ໄປຊ່ອຍບໍ່ແມ່ນເຮືອນເຮົາເອງດອກ. ຢູ່ເຊໂນພຸ້ນໃຫ້ເຮົາ. ຊື້ໄປຊ່ອຍເພິ່ນແໝະ ຢູ່ບ້ານເທີມໃຫຍ່ນີ້. ຮຽບຮ້ອຍ ຮ້ອຍຮຽບ. ເທົ່າໃດແມ່? ໂດຍ ຈ່າຍເບິດເລີຍ ຈ່າຍເບິດເລີຍກໍໄດ້. ດຽວແມ່ນ ມື້ອື່ນດຽວເຮົາຊິມາເອົາໃໝ່. ຮະ? ໂດຍ. ຈ່າຍເທົ່ານີ້ກ່ອນ. ເອົາໂຕສ່ວນນອກໄປກ່ອນບໍ່? ຈັກເສົາໃສ່ຢູ່ຫະ? ໄດ້ ໄດ້ກໍພໍ. ເຈັດເສົາເນາະ. ແປດ ແປດເຈັດ 56. 560,000. ແມ່ນ. ຫຼານບໍ່ນະ? ແມ່ນ. ເອີຍ. ເອົາປານນີ້ແລ້ວຊິໄປລູກ ອາຍຸ 60 ແລ້ວເນາະ. ໂດຍ ໜຶ່ງ ສອງ ສາມ ສີ່ ຫ້າ 560,000 ບໍ່ແມ່? ແມ່ນ. 560,000 ເຮົາກໍບໍ່ມີຊ້ຳໄປເນາະ. ໄດ້ຢູ່ປະມານ 2 ລ້ານກວ່າຄັບພໍ່. ເທົ່າໃດກ່ອນ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ທອນ 40 ເນາະ. ທອນ ແມ່ນ. ຄັບພໍ່. ບໍ່ມີໃບ 40 ເຈົ້າກໍຄືນມາ 10,000. ໂອເຄ ອ່ະແມ່. ອໍ ໂດຍ. ຂອບໃຈ. ເອົາ ຂອບໃຈເດີແມ່ເດີ ຂອບໃຈເດີ. ໂດຍ ໂດຍ ໂດຍ. ດຽວເຮົາຊິມາແກ້ໃໝ່ບັດແຫຼະ. ພັນໜຶ່ງໄດ້ຢູ່ແສນ. ໂອ້ ມັນກວ່າບໍ່? ຮະ ໂດຍ ເອົາ ຂອບໃຈຫຼາຍໆເດີ ບໍ່ຍາວເດີ. 4,000 ນະ. ຕາລາຍແດ່ໜ້ອຍໜຶ່ງພີ່ນ້ອງ. 2 ລ້ານປາຍ. ປາຍເທົ່າໃດ? ເອົາ ໂອ້ ມັນເວົ້າວ່າໄດ້ 2 ລ້ານ. ເອົາໄປກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດເນາະ ເຈັດເສົາພີ່ນ້ອງ ແລ້ວກະໄວ້ມື້ໜ້າ ແລ້ວຈັ່ງຄ່ອຍມາເອົາໃໝ່ເນາະ. ເຈັດ ແປດ ເກົ້າ 10 11 12 ດຽວໄວ້ຮອບໜ້າເດີແມ່ເດີ. ອັນນີ້ຫຼອມເສົາຂາຍນຳແດ່ນີ້ເນາະ. ເສົາເທົ່າໃດອັນນັ້ນ ເສົາອັນປູນນັ້ນນະ? ແລ້ວແຕ່ແມັດຕິ ແຕ່ໜ້າແຕ່ແມັດຕິ ອີງຕາມສັ້ນຍາວຫັ້ນແຫຼະ. ໂອ້ ຍາວ 10 ແມັດ ໜ້າຫຍັງອັນນີ້ນະແມ່? ສົມມຸດໜ້າ 18 ເລີຍ. ແບບ 50 ໜ້າ 15 ຊຸມນີ້ຫັ້ນ. ສ່ວນຫຼາຍໜ້າ 15 ບໍ່? ແມ່ນ ເຂົາເຈົ້າເປັນເຮືອນວິລາ. ເສົາເທົ່າໃດແມ່? ເປັນເສົາໜຶ່ງ ອີງຕາມສົ່ງໄກໆນະ ໄກກະ 800,000 ປາຍ ໄກນີ້ກະ 800,000 700,000 ປາຍ. ອີງຕາມໄລຍະທາງສົ່ງອີກ. ໂດຍ ໂດຍ ໂດຍ. ເອົາ ກໍຖືວ່າຫຼອມເສົາຂາຍນຳແດ່ ຕີນສົງຕີນເສົາພີ່ນ້ອງເນາະ ຢູ່ຕົງຂ້າມກັນກັບໂຮງຮຽນ ຢູ່ລະຫວ່າງທາງເຂົ້ານີ້ແຫຼະ. ອອກມາໂຫຼດຄລິບພີ່ນ້ອງເອີຍ ກໍຢູ່ໃນມັນບໍ່ມີສັນຍານເນາະ. ມາຊື້ເສົາພ້ອມຫັ້ນນະ. ຝົນກໍຊິຕົກພໍຝົນບາດນີ້ ໂອ້ ຄຶ້ມມາແລ້ວ. ໄປ ດຽວແກ່ເສົາເຂົ້າໄປພີ່ນ້ອງ. ບໍ່ແຮງນະບາດເອົາລົງໜ້ອຍເນາະ. ຊ່ອຍກັນນີ້ແຫຼະ. ມີແຕ່ຊ່ອຍກັນເດີ ເດີ ເອີ້ນເອົາເນາະ. ຄົນລະໄມ້ຄົນລະມື. ລາວວ່າ 50 ໂລເວີຍ 50 ໂລ ກົວ ກົວແລ້ວປູນນີ້. ໂດຍ ໂຕ 40 ເຊັນນີ້ເນາະ. ແມ່ນ ຕິດທາງແນ່ນີ້ 50. ໂອ້ ຊ່າງກັກແນ່ເນາະ. ຫຼືວ່າເຮົາຢ້ານມັນທັບ ຫຼືວ່າເຮົາຢ້ານມັນທັບມືບໍ່ ຈັ່ງວ່າຄືໜັກຫັ້ນນະ ມັນທັບມືເບິ່ງຊົງ. ໂອເຄພີ່ນ້ອງເອີຍ ດຽວເຈີກັນຢູ່ພຸ້ນເນາະ. ໂດຍ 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 ໄປພີ່ນ້ອງເອີຍ ເຂົ້າໄປສົ່ງໃຫ້ນ້ອງເພິ່ນ. ແມ່ນ ມາເລີຍ ມາເລີຍ ຄ່ອຍເດີ. ທາງວືດພີ່ນ້ອງເອີຍ. ພໍດີກຳລັງຊິແກ່ຕີນເສົາເຂົ້າໄປເນາະ. ໂອ້ ແນບເພິ່ນນຶດໆ. ຕົງນີ້ເປັນຄົວພີ່ນ້ອງ ແຕ່ເພິ່ນທັນໄດ້ແປງຢູ່ບາງຫ້ວຍນີ້ ຂຶ້ນໄປໄຕ່ຢູ່ພຸ້ນ ຜຸພັງບໍ່ໄດ້ຢູ່ພຸ້ນກັບນີ້. ປະຕູນ ຊູມໃຫ້ເບິ່ງກ່ອນ. ໄປ ໄປ ເຈັດເສົາ ເດີນທາງຕໍ່ພີ່ນ້ອງເອີຍ. ປຶບ ປຶບ ຄ່ອຍເດີ ບໍ່ດີເດີ. ໂອ້ ລາວກໍເປີດໄດ້ເຕີບເນາະ. ເຈັດເສົາອະ ປານນັ້ນ 12 ເສົາຕິ. ປານນັ້ນເຈົ້າຢາກເອົາໄປເບິດ. ໂອ້ຍ ໄຫວເດ້ ບໍ່ດີເອີຍ. ຄັນທາງຕົງພໍໄດ້ຢູ່ ຄັນທາງຢາງນະ. ໂດຍ ມາຍົກລໍ້ໄປ ເບີດຕະເດີຕະເດີເດີ ມຶງເພິ່ນ. ຂ້ອຍໄປແກ່ບັກນັດກັບບ່າວຕຽງຕະກີ້. ບໍ່ ອັດເຂົ້າພີ້ບໍ່? ໃສ່ນີ້ເລີຍບໍ່? ອັດເບິດເລີຍເດ້. ໄດ້ຫຼາຍຕິ. ແມ່ນ ນີ້ໄດ້ບໍ່? ນີ້ກໍເຕັມເລີຍບໍ່? ແມ່ນ ນັ່ງກັບເມຍທາງໜ້າສອງຄົນແລ້ວ ທະເລີ ເບີດທະເລີ ທະເລີມາ. ດີແລ້ວ ທາງໜ້າກັບອັນໃສ່ນຳ. ຄັນໄປຜູ້ດຽວຈະຍັດປີບນຳ ຜູ້ຂ້ອຍເບິ່ງ. ຢາກໄດ້ຫຼາຍບໍ່? ໂອ້ ໄປພຸ້ນ. ຢູ່ໃສ? ໄປເອົາຢູ່ໃສນະ? ຫຼັກ 20 ຫຼັກ 20 ພຸ້ນ. ແມ່ນ ຫຼັກ 20 ໄປຫຼັກ 20 ບໍ່? ແມ່ນ 20 20 ເອົາຫຼັກ 20 ດີແລ້ວພຸ້ນແຫຼະ. ໂອ້ ພຸ້ນ ໂອ້ ເລີຍທ່າແຂກກັນ. ໂອ້ ໄຊຍະບໍ່? ແຂວງໄຊຍະບູລີບໍ່? ບໍ່ແມ່ນໄຊຍະຕິ ໄອ້ ບໍລິຄຳໄຊ ບໍລິຄຳໄຊ. ພຸ້ນແລ້ວຂຶ້ນໄປ ໂອ້ ໄກ. ຢູ່ພຸ້ນເປັນອັນນັ້ນບໍ່ເອີຍ? ມັນເພິ່ນປູກໝາກແຕງໂມ ໝາກຫຍັງຂາຍນີ້ບໍ່? ບໍ່ໄດ້ ໝາກນັດ. ຮະ ໝາກນັດ. ໝາກນັດ ຊ່ວງນີ້ໄດ້ເນາະ. ແມ່ນ ຊ່ວງຍາມຝົນນີ້ໄດ້ນີ້. ແຕ່ວ່າເປັນລົດຄັນເກົ່າພຸ້ນແລ້ວ ລົດຄັນຕະກີ້ພຸ້ນ ຄັນຂາວແຕ່ກ່ອນ. ເບີດທະເລີ ທະເລີມາເລີຍ ເພາະວ່າມັນໄກເນາະ. ແມ່ນ ແລ້ວເຮົາພັດຢາກໃຫ້ມັນໄດ້ຫຼາຍແດ່ ຄືວ່າຫັ້ນແຫຼະ. ລົດກໍບໍ່ໄດ້ມີຄອກມີຫຍັງຕອນຊ່ວງນັ້ນວະ. ແຕ່ວ່າໃສ່ຄອກນຳນີ້ຢ້ານເຕັມຢູ່ເນາະ. ດີໂລໃດ. ເອົາ ພີ່ນ້ອງ ຜ່ານຫ້ວຍໄປຫ້ວຍໜຶ່ງ ຍັງດີແຕ່ວ່າ ທາງລົງເມື່ອກີ້ນີ້ລົດໄຖໃຫຍ່ ເພິ່ນມາໄຖນາເຂົາເຈົ້າ ແລ້ວເພິ່ນປັບຖະໜົນຫົນທາງເນາະ ກໍພໍໄດ້ໄຕ່ ແຕ່ວ່າຝົນຕົກນ້ຳມາກມາອີກ ບາດນີ້ກໍແມ່ນຮຽບຮ້ອຍເລີຍແຫຼະ. ຂຶ້ນເທິງຂົວກໍຄືເຫັນນັ້ນແຫຼະ ເພາະວ່າມັນຜຸມັນພັງເບິດແຫຼະ. ແລ່ນລົດເປົ່າກໍຍັງສຽວຢູ່ໄດ໋ພີ່ນ້ອງ ແຕ່ວ່າແກ່ໜັກຈັ່ງຊີ້ນັ້ນຢ້ານນະ. ເອົາ ເດີນທາງເຂົ້າໄປຕໍ່ພີ່ນ້ອງເອີຍ ເຈີກັນຢູ່ພຸ້ນນະເດີ ຢູ່ເຮືອນນ້ອງພອນເພິ່ນພຸ້ນແຫຼະ. ເອົາ ພີ່ນ້ອງ ພໍດີໃນລະຫວ່າງເນາະ ແກ່ເສົາເຂົ້າມາ ມັນເລິງລ່າງເລິງລ່າງຢູ່ ທາງບ່າວຕູນກໍເລີຍອອກມາຢູ່ຂ້າງນອກ ຈັບໄວ້ໃຫ້ກ່ອນເນາະ. ເນີ້ຍ ຄ່ອຍຄ່ຳລົງແລງ ງົວກຳລັງເຂົ້າຄອກ. ນີ້ເສົານີ້ພີ່ນ້ອງ ເອີຍ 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 ຄ່ອຍແດ່ເດີ ໂອ້ຍ ຕາຍ ຕາຍ. ປາດໂທ້ ອຶບ ອຶບ ຢືນຄຸມຫຼັງພີ້ແຫຼະ. ຄັນເປັນແນວນີ້ມັນກໍຊິງ່າຍຢູ່ດອກພີ່ນ້ອງ ມາກິນ. ໂອ້ຍ ຕາຍ. ຮຶບ ໄປ ເດີນທາງພີ່ນ້ອງເອີຍ. ຍັງອີກຫ້ວຍໜຶ່ງ ອັນນີ້ຊິເປັນບ້ານເທີບນ້ອຍໂຕນີ້ ໂຕບ້ານນ້ອງພອນເພິ່ນເປັນບ້ານເທີບໃຫຍ່. ສອງ ສີ່ ຫົກ ເຈັດ ຢ້ານແຕ່ຝົນຕົກຮ່ຳເລີຍພີ່ນ້ອງ. ນີ້ກໍເປັນອີກຂົວທີສອງເນາະ ກ່ອນຊິຮອດບ້ານນ້ອງພອນເພິ່ນພີ່ນ້ອງ. ແຕ່ໂຕນີ້ກໍອາດຊິດີແດ່ໜ້ອຍໜຶ່ງ ດີກວ່າໂຕຂົວທີ່ຜ່ານມາເນາະ. ໂຕນີ້ມັນຊິ ໄມ້ກໍຊິບໍ່ຜຸບໍ່ພັງພໍປານໃດໂຕນີ້. ອຶບ ນີ້ລະ ແຕ່ມັນກໍຊິມາໜັກຢູ່ໝ່ອງນີ້ ນີ້ ມີຢູ່ໝ່ອງດຽວພີ່ນ້ອງ ຢູ່ນີ້. ຄ່ອຍເດີ ບໍ່ດີເດີ. ອຶບ ໂອ້ຍ ນີ້ແຫຼະພີ່ນ້ອງ ນີ້ຢູ່ມຸມນີ້ ລົງພຸ້ນກໍໄດ້ຢູ່ເນາະ ແຕ່ວ່າຍາມໜ້າຝົນ ຝົນຕົກນ້ຳມາກນີ້ມັນຮຽບຮ້ອຍເລີຍແຫຼະ. ໂອ້ ໄປ ອຶບ ເອີຍ ແປັບໜຶ່ງເດີ ບໍ່ດີເດີ. ອູ້ ໄປເລີຍບາດນີ້. ອຶບ ແປັບໜຶ່ງເດີ. ອຶບ ກໍໄດ້ເນາະ. ໂດຍ. ພາກັນຫາກິ້ງລົງບໍ່ໄດ້ ເອົ້າ ຄວັກກັນ. ໂດຍ ສະບາຍດີ. ກຳລັງຊິເຮັດຫຍັງນະ? ຕຽມໝໍ້ໜຶ້ງ ໜຶ້ງເຂົ້າບໍ່? ເພື່ອບໍ່ເປັນການເສຍເວລາ ໂດຍ. ມັນຈະຄ່ຳຈະມືດ. ເອົາ ພີ່ນ້ອງ ດຽວບ່າວຕູນຊິເອົາເສົາລົງກ່ອນບາດນີ້ເນາະ ດຽວມັນຊິຄ່ຳຊິມືດ. ງ່າຍເດ້ຕິ ບໍ່ຍາວຕິ. ແຕ່ກໍເຮັດໄດ້ ນ້ອງຈັບເອົາ. ໂດຍ ໂດຍ. ໂອ້ ເດີພວກນີ້. ຮຶບ ຫ້ອງກ່ອນ. ໂຢ້ ໃສ່ເສື້ອງາມ ສິ້ນງາມແທ້ມື້ນີ້ເຮີ້ຍ. ປາດໂທ້ ສະບາຍດີ. ສະບາຍດີ. ເອົາ ບໍ່ລະກະບໍ່ເວົ້າຫຼາຍ ຢ່າແຮງ ອັນມາ ອ້າຍຫາແດ່ບາດນີ້. ຈັບກ້ອງໃຫ້ອ້າຍແດ່ເດີ. ສະຜົມ ຈັບເປັນຢູ່ເນາະ. ໂດຍ. ປາດໂທ້ ຄັກປານຫຍັງ ຫອມກຸ້ມບາດນີ້. ສະຜົມກໍເປັນຄືເຈົ້າກັນເນາະ. ເອົາໄວ້ຍາວ ບໍ່ຫຼິ້ນໄດ້ ບໍ່ຫຼິ້ນບໍ່ຫົວໄດ້. ນາທີນີ້ນາທີສຸກເສີນ. ໂດຍ. ໂອເຄ ສອງຄົນໄດ້ ເຂົາເຈົ້າຫາມັນນະ. ຕ້ອງມີລັອກມັນຢູ່ ບໍ່ ງຽບໄວ້ຊິ. ໂອເຄ ມາ ເຈົ້າຫາບໍ່ ໄດ້ບໍ່ວະ? ໂອ້ ເດີ ເບິ່ງເດີ ໜີບມືເດ້. ເດີ ໜັກເດ້ນ້ອງເອີຍ. ມາກັນ ມາກັນ ມາກັນ. ເຫັນຢູ່ບໍ່ລະ? ໂອເຄ ເຫັນຢູ່ເນາະ. ດຽວພີ່ນ້ອງເພິ່ນຊິບໍ່ເຫັນນຳ. ຂ້ອຍວາງກ່ອນເດີ ໜຶ່ງ ສອງ ຂ້ອຍວາງກ່ອນເດີ. ປະ ມັນບໍ່ຈັກເຫັນວ່າ ນີ້ເດ້ ເນາະ ຄືງຽບແທ້ບໍ່ຍາມ ພໍໃຈເດ້. ບໍ່ ລາວເວົ້າຂ້ອຍເມື່ອກີ້ນີ້ ໂຍ່ລາວອະ. ໂອເຄ ໂອເຄ ຄັນມີລັອກມັນບໍ່ໜັກປານໃດ. ດຽວຂ້ອຍວາງກ່ອນເດີ ໜຶ່ງ ສອງ ສາວບ້ານສວຍໆມາແລ້ວ. ໂອເຄ ມາເຖິງແລ້ວ. ຜູ້ດຽວເລີຍບໍ່? ໂຕພາວໃຫ້ເບິ່ງແດ່ ມັນງຽບ ມັນໜີບມືແບບຍາວອະ. ບໍ່ ເຈົ້າງຽບໄປພີ້ ງຽບໄປພີ້. ໂອເຄ ທັບຕີນອີກຢູ່ເບິ່ງນະ. ທັບຕີນຄື ເດີ ເດີ ທາງນີ້ໄປເດີ. ບໍ່ໄດ້ບໍ່? ໄດ້ບໍ່? ໂອເຄ ເຈົ້າລະວັງເດີ. ບໍ່ໄດ້ກະທົບກະເທືອນແລ້ວວະ. ໂອ້ ບໍ່ໄດ້ສອນ. ໂອ້ຍເນາະ ຍາວບໍ່? ຍາວ. ໂອເຄ ບໍ່ບົນກັບໃຜເດີ. ເອົາ ເອົາຕົວເບິ່ງ ກັນບໍ່? ລອງເບິ່ງ. ນີ້ ເອົາ ເອົາເລີຍ. ເຈົ້າທາງນີ້ກໍດີ. ຂາຍເລກ ຂາຍເລກບໍ່ອ້າຍ? ເລກອອກອີກບໍ່ມື້ນີ້ກະ? ວ້າ ຊິຂາຍຮູ້ແທ້. ເລກຫວຽດເດ້. ໂອ້ໂຫ ແມ່ນບໍ່ເອີຍ? ດຽວວ່າເຕັມ ທັບມື ທັບມື. ບໍ່ໄດ້ກະທົບເຖິງລະວ່າ ບໍ່ ບໍ່ໄດ້ກະທົບກະເທືອນເຂົາດອກຊ່ຳນີ້ນະ. ແມ່ນບໍ່? ຄືໄດ້ແທ້ເລີຍ. ໂອ້ຍ ບັດລາວຊິເວົ້າ ຄ່ອຍໆ ເຮີ້ຍ. ເອົາມານີ້ລະບໍ່? ເຮີ້ຍ ເອົາເຮັດຄືໜັກແທ້ຕິ. ບໍ່ໜັກໄປໃສ. ໄດ້ເດ້. ຄັ້ງແລກໄດ້ຂ້ອຍເອົາເສົາຂຶ້ນລົດຂ້ອຍນີ້. ແມ່ນບໍ່ ບໍ່ດີ? ບໍ່ເຄີຍເອົາຂຶ້ນເທື່ອໃດ. ຂ້ອຍລັງແລ້ວຂ້ອຍຍິງ ຂ້ອຍຍິງນິໄສ. ໂອ້ຍເນາະ ຝ່າມືໃສ່ແຂ້ວເລີຍ ແຂ້ວ. ໂອ້ຍ ບ່າວຕູນນະ ລາວບໍ່ດີເດີ. ຫານ້ອງດາ ບ່າວຕູນນະ ບໍ່ດີ ເກັບເດີ ພີ່ນ້ອງຄິດເດີ. ເກັບເດີ ເດີ. ລຶກເບື້ອງຫຼັງແລ້ວບໍ່ທຳມະດາ. ໂອເຄ ນີ້ແຕ່ຕຸ່ມຫອຍຄັນບໍ່? ໂອເຄລະ ໄດ້ແລ້ວບັດນີ້. ເກັບໂລດເຮີ້ຍ ຂະຫຍະ. ເດີ ອັນນັ້ນເອົາໄວ້ໃສ່ຖ່ານ. ເອົາອັນໄມ້ກວາດມາໃຫ້ເດີ. ນີ້ລະກະຢ່າ ບໍ່ເປັນຫຍັງກະຢ່າ ແຕ່ວ່າຈະຂວດໄວ້ໃສ່ຫັ້ນນະ. ຮະ ມີບໍ່? ເອົາ ຫາເດີ ບໍ່ຍາວເດີ. ໂອ້ ຫຼໍ່ອີ່ຫຼີ. ໂອ້ຍ ເອົາ ພີ່ນ້ອງເອີຍ ກໍພໍດີທາງເຈົ້າຂອງຮ້ານເພິ່ນວ່າບໍ່ໄດ້ແກ່ມາສົ່ງວ່າຊັ້ນ ເພາະວ່າຂົວທາງເຂົ້າມານະ ມັນບໍ່ດີ ລົດລາວ ລົດຄັນໃຫຍ່ບາດນີ້ ໄປບໍ່ໄດ້ລາວວ່າ ກໍເລີຍຕັດ ຄັນໃຫຍ່ບໍ່? ຕັດສິນໃຈ ເປັນຫົກລໍ້ນະເນາະ. ແມ່ນ ຫົກລໍ້ຄັນໃຫຍ່ນະບໍ່ຍາວ ກໍເລີຍເອົາອອກໄປຂ້າງນອກ ແລ້ວກໍພໍດີຊື້ເຄື່ອງຊື້ຂອງ ກໍທາງບໍ່ດີແກ່ເຂົ້າມາ ໃຫຍ່ອີ່ຫຼີລົດລາວນະ ລົດໄຖ. ຈ້າງເຂົາກໍບໍ່ມາບໍ່? ບໍ່ມາໄດ໋ ເສຍຄ່າກົງຄ່າແກ່ ລາວກໍບໍ່ເວົ້າດ້ວຍນະ ລາວຄົງຮູ້ສະຕາລາວຢູ່. ແສນກໍເວົ້າແລ້ວຕິ. ແຕ່ມັນຍາວກໍຢ້ານວ່າມັນເກີນໂພດຫັ້ນນະ. ມັນເກີນ ບໍ່ເກີນມັນກໍບໍ່ຄື ເຮົາກໍຊິເວົ້າອີກຕິ. ແມ່ນ ກໍຊິວ່າມັນລົດ ໂອ້ຍ ເອົານີ້ລະ ຊິໄດ້ ຮະ ຄື ຈັກໜ້ອຍ ເອົາຈັກໜ້ອຍ ເບກ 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 ຫຍັງເອີຍນະ. ໂອ້ຍ ເຈົ້ານີ້ເຫື່ອມີແຮງເນາະ. ເດັກນ້ອຍໄປໄດ້. ໂອ້ຍ ໂອ້ຍ ຊ່ຳນີ້ນະ ຈິບໆ ບໍ່ເຮີ້ຍ ຊ່ຳນີ້ນະ. ຍັງບໍ່ ແຮງຂ້ອຍຍັງເຫຼືອຫຼາຍ. ຍົກແຂນດຽວໃຫ້ເບິ່ງໄປ. ເອົາເບິ່ງດູຈັກບາດໄປ. ນີ້ ເຂົາວ່າແນວໃດ? ບໍ່ງາມອີ່ຫຼີເນາະ ເສົາລາວນີ້ເນາະ. ບໍ່ແມ່ນ ບໍ່ແມ່ນຍົກຂະໜາດແມ່ນ. ຍົກແຂນດຽວ. ຄັກໆໆ 50 ເຊັນ. ຄືໄດ້ແຕ່ແນວງາມໆແທ້ນ້ອງພອນ. ມີແຕ່ແນວເກຣດ A ທັງນັ້ນ. ຄົນຄືຊ່າງນີ້ກໍຕິ. ໂອ້ຍເນາະ ຄົບໄປເລີຍ. ຄົນ ດຽວ ຄົນຄືກົບນັ່ງໄຫ້ ໄອ້ລຸງເອີບໍ່ ບໍ່ໄລ່ເດ້ ຄືກົບໄຫ້ບໍ່ ຫຍັງແລ້ວ. ຄືກົບນັ່ງໄຫ້ນີ້ກໍຍັງນັ້ນຢູ່ເຫລອວະ? ໜ້າຕານຶກວ່າສະພອນບໍ່ແມັກ. ປັດລົງມາພີ້ນ້ອງເດີ. ນີ້ສະເລີຍບາດນີ້ເນາະ ໄດ້ແລ້ວກໍສະເລີຍ. ຫອມຄັກປານຫຍັງບາດນີ້ເນາະ. ໄປເລີຍ ຂັບໄປໂລດແຖວນະ. ຫົວເດີເຄີຍ. ຄ່ອຍລ້າງແລະຄ່ອຍຍິງ ຄ່ອຍຍິງນິໄສ. ເອົາປັດລົງມາກ່ອນ. ໃນຫ້າຕົ້ນບາດນີ້. ໂດຍ ມາພີ່ນ້ອງມັນກ່ອນ. ໂກດຄ່ອຍບໍ່ໄດ້ໄປໄດ້. ແມ່ນ ພໍດີຄັກພີ່ນ້ອງເນາະ. ຕະປຸຕະປຸຍຢູ່. ພໍດີ ພໍດີວ່າບໍ່ສູງບໍ່ຕ່ຳ. ພໍດີ. ຖ້າວ່າສູງກວ່ານີ້ແລ້ວມັນຊິຂີ້ຮ້າຍເຮືອນ. ໂດຍ. ເພາະວ່າດິນມັນກໍພຽງຢູ່ເດ້. ແມ່ນ ກໍເຂົ້າກັນເດ້ກັບໜ້າເສົາ. ແມ່ນ. ເສົາກໍເສົາໃຫຍ່ ກໍມັນນີ້ ເຜີໆເສົາຊິນ້ອຍກວ່າອີກ. ໂດຍ ຄັກຢູ່. ກໍໄດ້ຢູ່ ໄດ້ຢູ່ ພໍດີ ເກືອບເຕັມ. ຕົງບໍ່? ງາມ ງາມ ງາມ. ໃຫ້ເອົາມາໃຫ້ເຈັດເສົາກ່ອນ. ໂດຍ. ທັງເບິດ 12 ເດ້. ທັງເບິດມັນ 12 ເຫຼືອຢູ່ຫ້າບາດນີ້. ເອົາ ຫຼົບຝຸ່ນຫຼົບຄວັນກ່ອນຈັກໜ້ອຍໜຶ່ງ. ຮະ? ອັນໃດກໍລະ? ໄດ້ບໍ່? ຄືມັກນັ່ງແທ້ໝ່ອງນີ້ເບິ່ງ ມາເບິ່ງກ່ອນ. ເອົາໂມເມັນບໍ່? ຖ່າຍຮູບໃຫ້ລາວແດ່ ເນາະ. ໃສ່ແກັບກ່ອນເດີ. ເຮີ້ຍ ຄັກໆ ນີ້ນີ້. ໄດ້ແລ້ວລະ ພໍແລ້ວ. ເອົາມີລົງມາໃນຫຼາຍເດີ ຢູ່ເທິງ. ໄປໃຫ້ເຂົາໄປຈັກນ້ຳ. ໂດຍ ຂອບອົກຂອບໃຈບ່າວລີຫຼາຍໆ ກັບບ່າວຍາວເດີ. 1,700,000 ບໍ່? 1,700,000. ລ້ານ ໂອ້ ຄຳໄດ້ 1,700,000 ນີ້ໃຊ້ເຫຼືອໝົດແລ້ວຂ້ອຍ. ຄຳໄດ້ 1,700,000 ນີ້ໃຊ້ເຫຼືອໝົດແລ້ວນີ້. ໂຄວິດພ້ອມຕິເອີຍ. ໂຄວິດພ້ອມ ບ່າວຍາວເອີຍ. ຊ່ວງນີ້ຂີ້ຕົມຊັບ. ຄັກແລ້ວ. ໂອ້ຍ ບໍ່ໄດ້ໃດ. ໂອ້ຍ ບໍ່ເປັນໂປຄົນກຸ້ມໄດ້ລົດຂ້ອຍ. ຄັກໆໆໆ. ເອົາໄວ້ບືນເດີນເຮືອນແມ່ເຖົ້ານະ. ເປັນຈັ່ງໃດຈັ່ງວ່າໄປໃສ່ອັນຖົມດິນໃນຍາມຝົນ ມັນກໍເປື້ອນແລ້ວ. ແຕ່ລົມລະພໍ່ເຖົ້າ. ເນາະ ໂພດໂພ. ເພິ່ນອອກແຕ່ລະມື້ຮອດໃດເພິ່ນຈົນແດດ ຮອດແດດຮອດລຳບໍ່. ໂອເຄ ບ່າວລີ ຂອບໃຈຫຼາຍໆເດີ. ຂອບໃຈ ຂອບໃຈ ຂອບໃຈ. ໂດຍ ຂອບໃຈຫຼາຍໆ. ພໍໄດ້ພໍດີແກ່ມາພີ່ນ້ອງເອີຍເນາະ. ຂອບໃຈບ່າວຍາວນຳເດີ. ໂດຍ ຊ່ອຍກັນຍົກ ຊ່ອຍກັນເອົາລົງພີ່ນ້ອງເອີຍ. ໄປເດີ. ໂດຍ ຂອບໃຈ ມາເຈົ້າບາດນີ້. ທຸກຄົນເດີ. ໂດຍ. ຍ່າງໄປ. ເອົາ ບາດນີ້ກໍຖືວ່າ ກໍໄປເດ້ ນະ ດຸມບໍ່ເຮີ້ຍ. ມາ ເຊີນມາ. ເອົາ ອັນນັ່ງຕະໝອບຕອບຂາ. ເອົາ ໂກ້ ຂໍອະນຸຍາດເດີ ຂັດສະໝາດໄດ້ນະ. ໃສຄືຢູ່ໄກແທ້ ມັນຊິເຫັນຢູ່ມຸມກ້ອງຢູ່ບໍ່ບາດນີ້ ເນາະ. ກົວເມຍລາວບໍ່ຮ້າຍດອກ. ເມຍອ້າຍບໍ່ຮ້າຍ ເມຍອ້າຍບໍ່ຮ້າຍດອກ. ຍາມມາໂລດ ບໍ່ເປັນຫຍັງ. ເມຍລາວນະບໍ່ ເມຍລາວບໍ່ຮ້າຍ. ກະໃຜຊິຮ້າຍ ຄັນເມຍບໍ່ຮ້າຍ ກະໃຜຊິຮ້າຍ. ກະໃຜຊິຮ້າຍ. ຂ້ອຍກໍວ່າຖືກເລີຍ. ປາໂທ້ ໃສ່ເສື້ອແດງຄັກແທ້ໆມື້ນີ້ເນາະ. ອາບນ້ຳແລ້ວແຫຼະ ຮຽບຮ້ອຍເນາະ. ໃສ່ສິ້ນຈັ່ງວ່າພີ່ນ້ອງເອີຍ ເບິ່ງແດ່ ສິ້ນໂຕນີ້ໃຜຊື້ໃຫ້ພື້ນນີ້? ອ້າຍຊື້ໃຫ້. ອ້າຍເອົາໃຫ້ມື້ວານນີ້. ໂດຍ. ເລືອກກັນຄັກແນ່ນີ້ໄດ໋ ມື້ວານເປົ່າຊິງຊຸບວະ. ຂອງຄືຊື້ໃຫ້ໄດ້. ບໍ່. ຍັງຢູ່. ບໍ່ ແບບອາບນ້ຳ ໃສ່ອາບນ້ຳ ມັນປຽກ. ອໍ ປ່ຽນກັນ. ໂອ້ ຫັ້ນນາ ປະມານນັ້ນ. ເອົາ ພີ່ນ້ອງເອີຍ ທາງບ່າວຕູນກໍໄດ້ເອົາມາແລ້ວ ເສົາ ຕີນເສົາເຮືອນນ້ອງພອນ. ຕົ້ນຈັກເຊັນນີ້? ເຈັດເສົາ 50 ເຊັນ ບໍ່ຍາວ. ຄວາມສູງເພິ່ນເດີນ້ອງເດີ 50 ເຊັນ. ເສົາໜຶ່ງ 80,000 ກີບ ພີ່ນ້ອງ. ບ່າວຕູນຈ່າຍໄປໃນມື້ນີ້ເນາະ ກະເບິດໄປຢູ່ ລວມທັງເບິດ 560,000 ກີບ ໃນລອບນີ້ຍັງເຫຼືອຢູ່ຫ້າເສົາ ດຽວອ້າຍຊິເອົາເຂົ້າມາໃຫ້ອີກເດີ. ໂດຍ. ກໍມີແຕ່ວ່ານີ້ແຫຼະ ເສົາເຮືອນເຈົ້າມາຮອດແລ້ວ ຕີນເສົານີ້ ມີແຕ່ລໍແຕ່ວ່າເສົາໄມ້ເດີ ບັດນີ້ເດີ. ໂດຍ. ດີໃຈບໍ່? ໂດຍ ດີໃຈ. ດີໃຈແລ້ວເນາະ. ໂດຍ. ຄ່ອຍທະຍອຍມາເລື້ອຍໆເລີຍພີ່ນ້ອງເອີຍ ມາທີລະນິດທີລະໜ້ອຍເນາະ ກໍຖືວ່າຂ່າວດີເຂົ້າມາເລື້ອຍໆເນາະ ຫຼັ່ງໄຫຼເຂົ້າມາກໍດີອົກດີໃຈ ທັງບໍ່ຕູນກໍໄດ້. ເອົາ ບໍ່ວ່າຫຼາຍຢ່າຫ່າງ ຄືເກົ່າເດີ. ໂດຍ. ຄືເກົ່າຈັກຢູ່ແລ້ວຫວາ ທັງພໍ່ອຳພອນກັບທັງແມ່ຕິກເດີ. ໂດຍ. ຢູ່ປະເທດນິວຊີແລນ. ບໍ່ຕູນເວົ້າລອບກ່ອນນັ້ນເວົ້າຜິດພີ່ນ້ອງເອີຍ ກໍນຶກວ່າທາງພໍ່ເພິ່ນຢູ່ອາເມລິກາ ທາງລູກກໍຂໍໂທດຂໍອະໄພຫຼາຍໆເດີ ພໍ່ກັບແມ່ເດີເນາະ. ເອົາ ບໍ່ຫຼາຍຢ່າຫ່າງ ອວຍພອນອວຍໄຊໃຫ້ທາງພໍ່ກັບແມ່ເພິ່ນໃຫ້ຢູ່ດີມີແຮງນີ້ລະ ນົບມື. ໂດຍ. ປະນົມມືອວຍພອນໃຫ້ເພິ່ນນັ້ນແຫຼະ. ຕ້ອງຂໍມົກຂອບໃຈຫຼາຍໆເດີ ພໍ່ອຳພອນ ແລະ ແມ່ຕິກ ທີ່ຊ່ວຍລູກຊ່ວຍຫຼານ. ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ຂໍໃຫ້ລ່ຳໃຫ້ລວຍ ຕົກໃຕ້ຂໍເປັນບໍ່ເກືອ ຕົກເໜືອເປັນບໍ່ເງິນບໍ່ຄຳ. ປາດຖະໜາສິ່ງໃດສົມຄວາມມຸ່ງມາດປາດຖະໜາ ໃຫ້ຂຶ້ນຍົງໆ ບໍ່ໃຫ້ລົງຈັກເທື່ອເດີ ໃຫ້ອາຍຸໝັ້ນຂວັນຍືນເດີພໍ່ເດີແມ່ເດີ. ສາທຸ. ສາທຸເນາະ. ເອົາຈັກໜ້ອຍລະ ຈັກໜ້ອຍເດີ ອວຍພອນໃຫ້ພໍ່ກັບແມ່ເພິ່ນແດ່ເດີ. ຂອບໃຈຫຼາຍໆເດີ ພໍ່ອຳພອນກັບແມ່ຕິກ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ອາຍຸຂວັນໝັ້ນຍືນ. ສາ ສາທຸ ດີໃຈນຳຫຼາຍໆເດີ. ໂດຍ. ເອົາ ພີ່ນ້ອງເອີຍ ທາງບໍ່ຕູນກໍບໍ່ມີຫຍັງຕອບບຸນແທນຄຸນ ກໍມີແຕ່ຄຳອວຍພອນອວຍໄຊ ທີ່ສົ່ງເຖິງຫາທາງພໍ່ກັບແມ່ເນາະ ແລ້ວກໍຂໍຂອບອົກຂອບໃຈຫຼາຍໆ ຂໍໃຫ້ພໍ່ກັບແມ່ຈົ່ງຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ. ປາດຖະໜາສິ່ງໃດຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາ ບໍ່ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ລາບລື່ນໃນໜ້າທີ່ການງານເນາະ. ຂໍໃຫ້ລ່ຳໆລວຍໆ ເຮັງໆປັງໆເດີພໍ່ເດີ ຂຶ້ນເໜືອລ່ອງໃຕ້ ໄປໃສມາໃສກໍຂໍໃຫ້ເດີນທາງຕະຫຼອດປອດໄພເນາະ. ສາທຸ ຂອບບຸນຂອບຄຸນຫຼາຍໆ ທາງພໍ່ແມ່ພີ່ນ້ອງ FC ທີ່ຕິດຕາມເນາະ ແລະ ໃຫ້ກຳລັງແຮງໃຈ ແລະ ເບິ່ງຄລິບໂດຍບໍ່ຂ້າມໂຄສະນາ. ສຳລັບຄລິບນີ້ ບ່າວຕູນລາໄປແລ້ວເນາະ ເຈີກັນຄລິບໜ້າພີ່ນ້ອງເອີຍ. ສຳບາຍດີເດີພີ່ນ້ອງ ໄປ.